ຮູ້ຫຼືບໍ່ວ່າກວ່າຈະໄດ້ເຂົ້າແຕນໜຶ່ງແຜ່ນໜຶ່ງຖົງນີ້ມາໃຫ້ເຮົາກິນນີ້ ຕ້ອງຜ່ານຂະບວນການໃດແດ່ ຫຼືໃຜເຄີຍເຮັດ ໃຜເຄີຍເຫັນແດ່ແລ້ວ? ຫຼາຍຄົນກໍຍັງບໍ່ເຄີຍເຮັດ ບໍ່ເຄີຍເຫັນ ແລ້ວກໍບໍ່ເຄີຍຮູ້ເນາະ ວ່າເຂົ້າແຕນທີ່ເຂົາເຈົ້າມາຂາຍເນາະ ທີ່ເຮົາກິນແຊບໆ ມັນໆ ເນາະ ເຖິງຈະເປັນອາຫານບ້ານໆ ຂະໜົມບ້ານໆ ແຕ່ກໍໄດ້ຂາຍດິບຂາຍດີມາຕັ້ງແຕ່ໃດໆ ເທົ່າປັດຈຸບັນເນາະ. ມື້ນີ້ຈະມາບອກສູດ ຫຼືມາບອກວິທີເຮັດເນາະ ມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນວ່າເຂົ້າແຕນນີ້ເຂົາເຈົ້າເຮັດແນວໃດ. ເບິ່ງຄລິບນີ້ຈົບ ເຮັດເປັນໄດ້ເລີຍທຸກຄົນເນາະ. ໂຕນີ້ເປັນເຂົ້າໜຽວໜຶ້ງທຸກຄົນ ໜຶ້ງເຂົ້າໜຽວ ຄິດໄດ້ຄິດດີແລ້ວວ່າ ໂອ້ ມາແຈກສູດເຂົ້າແຕນໃຫ້ທຸກຄົນໄດ້ເບິ່ງໄດ້ຊົມກ່ອນນາ ບາງເທື່ອບາງຄົນຢາກເອົາໄປສ້າງອາຊີບເນາະ. ໜຶ້ງເຂົ້າມາແລ້ວກໍຈະຫວີໆ ແບບນີ້ເນາະ ຫວີພໍປະມານ ບໍ່ໃຫ້ມັນກະດ້າງເດີທຸກຄົນເດີ. ແລ້ວກໍມາກຽມຝາກະປິເນາະ ເອົາເຂົ້າໃສ່ ເອົາຝາກະປິໄປຈຸ່ມນ້ຳເນາະ ແລ້ວກໍເອົາເຂົ້າໃສ່ ແລ້ວກໍເອົາຝ່າມືແປະໆໆໆ ເນາະ ອ້ອມວົງທຸກຄົນເນາະ. ໃຊ້ໃຫ້ເປັນປະໂຫຍດທຸກຄົນ ໃຊ້ຝາຂະໜາດໃດກໍໄດ້ເນາະ ໃຊ້ຝາໂຕໃດກໍໄດ້. ແລ້ວກໍຈະເອົາເຂົ້າມາໃສ່ ແລ້ວກໍຈະເອົາມືໂປ້ມືເຕັກໆ ເນາະ ນິ້ວມືເຕັກໆ ແບບຂະຫຍາຍເພິ່ນວ່າຊັ້ນຊະ ບີເພິ່ນອອກ ແຕ່ບໍ່ໄດ້ໃສ່ແຮງຂະໜາດນັ້ນເດີທຸກຄົນເດີ. ເຂົ້າເຮົາຈະບໍ່ເລະເນາະທຸກຄົນເນາະ ເຂົ້າເຮົາຈະເປັນເມັດລຽນໂຕງາມໆ ແລ້ວກໍເຮັດແບບນີ້ໄປເລື້ອຍໆ ເດີທຸກຄົນ ເບິ່ງຕາມນີ້ເລີຍເດີເນາະ ເບິ່ງຫຼາຍຮອບ. ປັ້ນຢູ່ແບບພິມແບບນີ້ແລ້ວກໍມາເຄາະ ຫຼືມາວາງໃສ່ຜ້າດັງກຸງທຸກຄົນ. ທາງພື້ນຫັ້ນຈະເປັນແບບສານໄມ້ຫຍັງກໍແລ້ວແຕ່ ຜ້າເຂົ້າຫຍັງກໍແລ້ວແຕ່ເນາະ ເອົາຜ້າດັງກຸງວາງໃສ່ເພື່ອໃຫ້ມັນພິກມັນປີ້ນໄດ້ ບໍ່ໃຫ້ມັນຕິດວ່າຊັ້ນຊະ. ສ່ວນພິມໃນການປັ້ນກໍແລ້ວແຕ່ທຸກຄົນສະດວກເນາະ ເອົາຝາແບບໃດກໍໄດ້ເນາະ ຝານ້ຳດື່ມ ຝາກະປຸກ ຝາຫຍັງກໍແລ້ວແຕ່ທຸກຄົນ. ຫຼັງຈາກໄດ້ມາແລ້ວກໍຈະມາຕາກແດດທຸກຄົນເດີ. ຕາກແດດໄດ້ປະມານເຄິ່ງມື້ ຫຼືບ່າຍ 2 ເຮົາກໍຈະມາພິກມາປີ້ນມາກັບດ້ານ ເພື່ອໃຫ້ມັນແຫ້ງໄວທຸກຄົນ. ຊ່ວງນີ້ແດດດີໆຈັດໆນີ້ແມ່ນແດດໜຶ່ງ ຫຼືວ່າມື້ດຽວເນາະ ມື້ດຽວນີ້ກໍ ໂອ້ຍ ແຫ້ງແລ້ວທຸກຄົນ ແຫ້ງພ້ອມເກັບພ້ອມທອດເລີຍ. ຊ່ວງນີ້ເປັນລະດູຮ້ອນເນາະ ລະດູແລ້ງວ່າຊະ ແດດກໍຈະແຈດຈົນແສບພຸ້ນເລີຍທຸກຄົນ. ແດດດຽວກໍຖືວ່າ ໂອ້ ເນາະ ຖ້າວ່າໃຜເຮັດຂາຍໃນຊ່ວງນີ້ນີ້ກະກຳໄລສຸດໆ ເພາະວ່າມັນບໍ່ໄດ້ຕາກຫຼາຍເທື່ອ ບໍ່ໄດ້ເປືອງແຮງງານວ່າຊະເນາະ ແລ້ວກະພ້ອມຂາຍໄດ້ຢ່າງໄວເລີຍ. ມາເກັບແລ້ວກະຈະໄດ້ເປັນແບບນີ້ທຸກຄົນເນາະ. ມາ ເຮົາມາກຽມໝໍ້ກຽມນ້ຳມັນທອດກັນເລີຍທຸກຄົນເນາະ. ຂ້າງໝໍ້ເທນ້ຳມັນລົງໄປທຸກຄົນ. ໂຕນີ້ເຮົາຈະບໍ່ໃສ່ນ້ຳມັນຫຼາຍເນາະ ແຕ່ຂໍໃຫ້ຖ້ວມ ເພາະວ່າເຮົາຈະທອດເທື່ອລະໜ້ອຍ ເຫັນບໍ່ທຸກຄົນ? ຖ້ວມປະມານນີ້ພີ້ໄດ໋ເນາະ. ກ່ອນອື່ນກໍຕ້ອງລອງກ່ອນ ບິເຂົ້າເສດເລັກນ້ອຍ ໃຫ້ມັນລົງນ້ຳມັນ ແລ້ວໃຫ້ມັນຈວດຂຶ້ນເນາະ ໃຫ້ມັນໂຍນລົງນ້ຳຟູເລີຍ ສະແດງວ່າຜ່ານທຸກຄົນ ສາມາດເອົາແຜ່ນແບບນີ້ລົງໄປໄດ້ນະທຸກຄົນເນາະ. ແລະສຳລັບການທອດຢູ່ໃນໝໍ້ດົນຫຼືບໍ່ເນາະ ໂຕນີ້ນີ້ຂໍໃຫ້ເປັນສີຂະໜົມເນາະ ຫຼືສີເຂົ້າແຕນເຮົານີ້ບົ່ງບອກເນາະ. ຖ້າວ່າເຮົາເອົາສີອ່ອນ ອ່ອນກວ່າທີ່ເຮົາຕ້ອງການເນາະ ຕອນຢູ່ໝໍ້ນະ ເຮົາຕັກຂຶ້ນໄປ ແລ້ວເອົາໄປຜັກນີ້ມັນຈະເປັນສີທີ່ພໍດີເນາະ ຈະແຊບ ຈະບໍ່ຂົມບໍ່ຫຍັງເລີຍເນາະ ຈະພໍດີ ສ່ຳນີ້ພໍດີເອົາອອກເນາະ. ເບິ່ງສີຄືສີອ່ອນບໍ່ ແຕ່ຖ້າເຮົາເອົາໄປຜັກໄວ້ບົນຜັກນ້ຳມັນນີ້ ມັນຈະມີຄວາມຮ້ອນເນາະ ມັນຈະມີຄວາມໄໝ້ຢູ່ຫັ້ນນະ ມັນກໍຈະພໍດີກິນ ສີກໍພໍດີງາມເນາະ ເຖິງເວລາເຮົາກິນນະ. ແຕ່ວ່າຖ້າວ່າຢູ່ໝໍ້ແລ້ວມັນເປັນສີທີ່ເຮົາພ້ອມເອົາເນາະ ເປັນສີທີ່ແບບ ມັນງາມດີເດ້ ສ່ຳນີ້ແຫຼະເນາະ ຊີ້ຫັ້ນນະ ແລ້ວເຮົາຈຶ່ງເອົາຂຶ້ນ ສີມັນຈະໄໝ້ເດ້ທຸກຄົນເນາະ ເພາະມັນຍັງມີຄວາມຮ້ອນຢູ່. ເພາະສະນັ້ນນີ້ເປັນທຣິກເລັກໆນ້ອຍໆທຸກຄົນເນາະ ເວລາທອດແບບນີ້ໃຫ້ສີມັນອ່ອນກວ່າທີ່ເຮົາຕ້ອງການໜ້ອຍໜຶ່ງ ແລ້ວເອົາຂຶ້ນເລີຍເນາະ. ຖ້າວ່າສີທີ່ເຮົາຕ້ອງການແລ້ວຈຶ່ງເອົາຂຶ້ນ ສີມັນຈະໄໝ້ ບໍ່ເປັນກິນ ມັນຈະມີຄວາມຂົມເນາະທຸກຄົນເນາະ ແລ້ວມັນບໍ່ເປັນກິນ ແລ້ວເຮົາກໍຈະໄດ້ເອົາຖິ້ມລ້າໆໄດ໋ທຸກຄົນເນາະ. ແຕ່ຄວາມຮ້ອນນີ້ບອກເລີຍວ່າຮ້ອນຫຼາຍໆທຸກຄົນເນາະ. ຖ້າວ່າໃຜດັງແກັດກະໄຟກະສະເໝີກັນດີເນາະ ດັງຖ່ານກະໂອເຄຢູ່. ຖ້າດັງຟືນນີ້ໄຟມັນຈະບໍ່ສະເໝີກັນປານໃດເນາະ ມັນຈະມີຮ້ອນ ແລ້ວກະຖ້າຟືນມັນຫ່າງແດ່ກະຊິແບບໄຟອ່ອນໄຟແຮງປະມານນີ້. ແນະນຳໃຫ້ດັງແກັດ ແລ້ວກະດັງຖ່ານເອົານະທຸກຄົນເນາະ. ກະຈະທອດປະມານນີ້ແຫຼະທຸກຄົນ ບໍ່ໄດ້ຫຍຸ້ງຍາກຫຍັງເລີຍໃດ໋ ສຳລັບການເຮັດເຂົ້າແຕນ. ໂອ້ ລືມບອກໄປເນາະທຸກຄົນເນາະ ເວລາເຮົາ ເຂົ້າຫັ້ນນະ ຖ້າເຮົາຢາກໄດ້ລົດຊາດແບບເປັນລົດດີແດ່ຊີ້ນະ ເຮົາສາມາດໃສ່ໄດ້ທັງທອດມາແລ້ວ ແລ້ວໂຮຍເນາະ ຫຼືວ່າຕອນປັ້ນເລີຍເນາະ. ຖ້າຢາກໃສ່ຕອນປັ້ນເລີຍຫັ້ນລະແມ່ນຕອນທີ່ເຮົາຊວຍເຂົ້າ ຫຼືຄົນເຂົ້າຫັ້ນ ໃຫ້ປຸງຕອນນັ້ນເລີຍເດີທຸກຄົນເດີ ປຸງຕອນນັ້ນເລີຍເນາະ ກໍຈະໄດ້ລົດຊາດຕາມທີ່ເຮົາຕ້ອງການວ່າຊັ້ນຊະທຸກຄົນ. ເຫັນບໍ່ ເລີ່ມມາລົງເທື່ອລະຫຼາຍແຜ່ນ. ຖ້າໃຜຊຳນານນີ້ກະຈະປະມານນີ້ທຸກຄົນ. ຖ້າໝໍ້ໃຫຍ່ກວ່ານີ້ ແຕ່ກີ້ເຮົາເຄີຍເຮັດເນາະ ເອົາລົງເທື່ອລະ 10 ລະໄດ້ພຸ້ນໃດ໋ເນາະ. ໂຕນີ້ໄຟເລີ່ມຈະບໍ່ສະເໝີກັນແລ້ວທຸກຄົນ ເພາະວ່າໄຟກະແຮງຂຶ້ນເນາະ. ອັນສ່ວນເຮົານີ້ນະ ຫຼານນ້ອຍເອົາໄປທຸກຄົນ ຫຼານນ້ອຍເອົາໄປ. ເຫັນບໍ່ ເຮົາຈະມີອັນຄີບອັນໜຶ່ງເນາະ ຫ້າມໃຊ້ມືດຽວແບບນີ້ເດັດຂາດເດີທຸກຄົນເດີ. ໂຕນີ້ກະຕັ້ງມາເຮັດໃຫ້ເບິ່ງເປັນທຣິກເປັນຄຳເຕືອນ. ມັນຕ້ອງມີໄມ້ອັນໜຶ່ງທຸກຄົນ ຫຼືອັນຄີບອັນໜຶ່ງ ຈະໃຊ້ມືດຽວແບບນີ້ບໍ່ໄດ້ເລີຍທຸກຄົນ ໃຊ້ມືດຽວແບບນີ້ບໍ່ໄດ້ເນາະ ມັນຈະໄໝ້ ມັນຈະເອົາບໍ່ທັນເນາະທຸກຄົນເນາະ. ກະຕາມນີ້ເດີທຸກຄົນເດີ. ສ່ຳນີ້ກະຖືວ່າແລ້ວແລ້ວສຳລັບເຂົ້າແຕນເນາະ ສາມາດເຮັດກິນເຮັດຂາຍໄດ້. ໂຕນີ້ເປັນສູດກິນທຳມະດາເນາະ ຈະມີສູດໃສ່ນ້ຳຕານ ສູດໃສ່ແນວອື່ນໆ ເຮົາຈະມາລົງຄລິບໃຫ້ເທື່ອລະຄລິບລະອັນນະທຸກຄົນເນາະ.